ສະບາຍດີ, ຄິດຢາກກິນຫຼາຍມື້ແລ້ວ, ຕົ້ມເຄັມໝູທີ່ວ່າເນື້ອນຸ້ມໆ, ບໍ່ຫວານແຮງ, ເປື່ອຍໜ້ອຍໜຶ່ງ, ນ້ຳນົວໆ ພໍດີ, ບໍ່ປຸກແຮງ. ເຮັດກິນເອງເລີຍຊະ, ເພາະວ່າຄັນຊື້ກິນກໍຢາກອອກຫວານແດ່. ມື້ວານນີ້ຊື້ຊີ້ນໝູກະໄດ້ບໍ່ງາມປານໃດ, ບໍ່ໄດ້ສາມຊັ້ນຊ້ຳ, ໄດ້ເຄິ່ງໂລ ກະເອົາມາຕັດເປັນຕອນແລ້ວມາເອືອບໃສ່ອັນຊອດຫອຍກັບສະອິ້ວດຳ ແລ້ວກະໄຂ່ຫ້າໜ່ວຍ. ເຄື່ອງຫອມຂ້ອຍກໍຈະມີຮາກຫອມປ້ອມ, ຫົວຜັກທຽມ ແລ້ວກະພິກໄທ ມາຕຳໆເຂົ້າກັນ, ມາຈຽວຂົ້ວໃຫ້ຫອມໆ ໃສ່ກັບນ້ຳມັນໜ້ອຍໜຶ່ງເນາະ. ແລ້ວກະເອົາຊີ້ນທີ່ເຮົາເອືອບໄດ້ 2 ຊົ່ວໂມງນະ ມາຂົ້ວໃສ່. ຈາກນັ້ນເຮົາກໍໃສ່ຜົງພະໂລ້ທີ່ວ່າບໍ່ອັນປຸກແຮງປານໃດ, ບໍ່ຂິວແຮງປານໃດເນາະ, ລົງໄປຢູ່ສອງບ່ວງ, ຂົ້ວໃຫ້ເຂົ້າກັນ, ປຸງລົດດ້ວຍນ້ຳຕານອີກໜ້ອຍໜຶ່ງ, ໃສ່ນ້ຳປະມານ 2 ລິດ, ແລ້ວກະຕົ້ມໄຟອ່ອນໆ ປະມ້ຽນຢູ່ 2 ຊົ່ວໂມງ. ຈາກນັ້ນເຮົາກະໃສ່ໄຂ່ລົງໄປ, ເຄັດລັບ ຜົງໂອວັນຕິນ ແລະກະນ້ຳບັກພ້າວອ່ອນສອງໜ່ວຍ. ແຕ່ວ່າເຄັດລັບຂ້ອຍອີ່ຫຼີຄືຂ້ອຍຄ່ອຍຕັກເອົານ້ຳມັນທີ່ຢູ່ທາງໜ້ານະອອກນຳ. ລຽບຮ້ອຍແລ້ວລຽບຮ້ອຍ, ຫອມ ແຊບ ພໍດີ ບໍ່ຫວານແຮງ, ນ້ຳກໍພໍດີ ນົວຄັກ. ກິນເຂົ້າໄປຄຳໃດກະຖືກໃຈ. ໝາກເຜັດດອງດ້ວຍນ້ຳສະອິ້ວໜ້ອຍໜຶ່ງເຂົ້າໄປນຳອີກ. ໂອ້ຍ ໄຂ່ກໍພໍດີຄັກ. ຖືກໃຈບ່ອນວ່າບໍ່ຫວານແຮງນີ້ແຫຼະ. ສົມໃຈຢາກແລ້ວ, ອາກາດເຢັນໆໜ້ອຍໜຶ່ງ.